ເດີ ຊິຕໍ່ແອ້ມໝາກມ່ວງກ່ອນ. ເອົາ ກິນ ໂດຍ ເອົ້າ ໝາກມ່ວງຍັງບໍ່ມີໃນ. ມັນຄືເລກສອງເນາະ. ສອງບໍ່? ພີ່ນ້ອງເນາະ ມາຕິດຕາມນຳກັນອີກເນາະ ສຳລັບທາງໜຸ່ມໂສດເຮົາເນາະ ຫຼືວ່າທາງນ້ອງສອນ ຖືວ່າຄົບເຄື່ອງເນາະ ຖ້າວ່າເປັນອຸປະກອນ ຫຼືວ່າແນວຢູ່ແນວກິນກໍຄົບເຄື່ອງເນາະ ປະມານນີ້ພີ່ນ້ອງເອີຍ. ທາງນ້ອງເພິ່ນນີ້ ເພາະວ່າອີ່ຫຍັງທຸກຢ່າງນີ້ມີຄົບເບິດເລີຍພີ່ນ້ອງເອີຍເນາະ. ເຮືອນຊານລານແປ້ນ ທີ່ດິນທີ່ທາງເນາະ ພໍໄດ້ມີອາຊີບປູກແນວຢູ່ແນວກິນ ຖືວ່າຄົບເຄື່ອງ ແລ້ວກໍເປັນຄົນຂະຫຍັນອີກເນາະ. ມື້ນີ້ກໍມາຕັດຫຍ້າຊ່ອຍຢູ່ເຮືອນເຊົ່ານີ້ແຫຼະພີ່ນ້ອງເນາະ. ທາງນ້ອງສອນ ແດດເລີ່ມຮ້ອນອີກແລ້ວພີ່ນ້ອງເນາະ. ໂອ້ຍ ເອົາຫັ້ນແຫຼະພີ່ນ້ອງເນາະ ດຽວເອີ້ນທາງນ້ອງເພິ່ນມານັ່ງພັກຜ່ອນກ່ອນ ມັນແດດຮ້ອນແຮງເດ້ນີ້ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບພໍ່ນ້ອງເປວພີ່ນ້ອງເນາະ. ມາຕໍ່ກັນໃນຄລິບນີ້ກະເນາະ ທີ່ພີ່ນ້ອງ FC ຕັ້ງຄຳຖາມມາເນາະພີ່ນ້ອງເນາະ ສຳລັບທາງບ່າວສອນກັບທາງນ້ອງມາຍເນາະ. ຖ້າວ່າເປັນຄູ່ຄອງກັນນີ້ກະຄູ່ສົມລົດກັນເນາະ ຫຼືວ່າຄູ່ຮັກຄູ່ແພງກັນນີ້ກະ ໂອ້ຍ ພີ່ນ້ອງເອີຍເນາະ ຍິນດີນຳໄດ໋ພີ່ນ້ອງເນາະ. ທາງໝູ່ຊຽງເນາະ ທາງພີ່ນ້ອງ FC ເຮົາກະເຫັນດີນຳຫຼາຍ. ນີ້ອັນທາງຜູ້ໃຫຍ່ໃຈດີໄດ໋ພີ່ນ້ອງເນາະ ເພິ່ນເຄີຍຊົດຊ່ອຍແລ້ວທີ່ຜ່ານມາພີ່ນ້ອງ ແຕ່ວ່າເພິ່ນເຫັນມຸມມອງທາງນ້ອງສອນແດ່ເນາະ ລຳບາກຫຼາຍ ກໍຢາກໃຫ້ມີເປັນຄອບເປັນຄົວ ມາຊ່ອຍກັນທຳມາຫາກິນ ຈັບຊ້າຍຈັບຂວາ ດຶງໜ້າດຶງຫຼັງ ປະມານນີ້ແຫຼະພີ່ນ້ອງເນາະ. ຊ່ອຍກັນ ແມ່ເພິ່ນບອກ ກໍເລີຍຝາກໃຫ້ທາງໝູ່ຊຽງນີ້ມາຖາມເນາະພີ່ນ້ອງເນາະ ຖາມທາງນ້ອງສອນວ່າມີຜູ້ສາວບໍ່. ຖ້າວ່າບໍ່ມີກະທາງແມ່ເພິ່ນວ່າ ເຮົາລອງຄົບຫາຄຸຍເບິ່ງກັບທາງນ້ອງມາຍວ່າຊັ້ນພີ່ນ້ອງ. ນ້ອງມາຍທີ່ເຮົາຕິດຕາມນຳກັນຫັ້ນແຫຼະພີ່ນ້ອງເນາະ. ນ້ອງມາຍນີ້ກະເປັນຄົນຂະຫຍັນດຸໝັ່ນເນາະ ຕາມທີ່ເຮົາເຫັນນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນກະອາຍຸນີ້ຊິເຂົ້າ 15 ປີແລ້ວພີ່ນ້ອງເນາະ ກໍຖືວ່າອາຍຸກະຫຼາຍແລ້ວພີ່ນ້ອງເນາະ ກໍຍັງບໍ່ທັນໄດ້ 11 12 ຢູ່ ຖືວ່າອາຍຸຫຼາຍຢູ່ເນາະ. ເພາະວ່າຄົນຢູ່ຊຸມື້ນີ້ນີ້ ເຂົາເຈົ້ານີ້ ຜົວເມຍນີ້ 12 ກໍຍັງເອົາກັນນີ້ແຫຼະພີ່ນ້ອງ. ຄືຢູ່ບ້ານນ້ອງປູນານີ້ ລ່າສຸດນີ້ ໝູ່ຊຽງເຂົ້າໄປນີ້ວ່າເອົາກັນ ຜົວເມຍແຕ່ງງານກັນ 12 ປີວ່າຊັ້ນເນາະ. ກະ ໂອ້ ພີ່ນ້ອງເອີຍເນາະ ເອົາກະນີ້ໂອເຄຢູ່ພີ່ນ້ອງເນາະ. ຖ້າວ່າເປັນໄປໄດ້ກະຖາມຄົບຫາຄຸຍກັນເບິ່ງເນາະ. ອັນນີ້ທາງແມ່ເພິ່ນ ຜູ້ໃຫຍ່ເພິ່ນຝາກໃຫ້ມາຖາມວ່າ ຖ້າວ່າເປັນໄປໄດ້ ກໍຢາກໃຫ້ຄົບຫາຄຸຍກັນ ຮັກແພງກັນ ທາງຄ່າສິນສອດຄ່າຫຍັງ ຫຼືທາງແມ່ເພິ່ນນີ້ຊິຊົດຊ່ອຍວ່າຊັ້ນເນາະພີ່ນ້ອງເນາະ. ຖ້າວ່າຮັກແພງກັນນີ້ກໍພ້ອມສ້າງຄອບຄົວແບບໃຫ້ 100% ເລີຍພີ່ນ້ອງ. ທາງຍິງກໍ 100% ທາງນ້ອງມາຍກໍ 100% ເນາະ ບໍ່ໃຫ້ມີອະຄະຕິກັນຫັ້ນແຫຼະພີ່ນ້ອງເອີຍເນາະ. ກໍຕາມຄວາມເໝາະສົມຂອງທາງຜູ້ໃຫຍ່ທີ່ເພິ່ນຝາກໃຫ້ມາຖາມພີ່ນ້ອງເອີຍເນາະ. ເຮົາກໍເລີຍມາພູດມາຄຸຍນຳກັນເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ກະດຽວຊິໄປຖາມພູດຄຸຍກັບທາງນ້ອງມາຍຢູ່ເນາະ. ທາງນ້ອງເພິ່ນກະກ່ຽວກັບທາງຄວາມຮັກນີ້ກະ ເຮົາກະບໍ່ເຄີຍຖາມຈັກເທື່ອ ເພາະວ່າໄປຍາມໃດກະມີແຕ່ວ່າເຫັນນ້ອງເພິ່ນເຮັດຢູ່ເຮັດກິນຄ້າຂາຍໜໍ່ມົງໜໍ່ໄມ້ເນາະ. ແຕ່ວ່າເລື່ອງແບບນີ້ນີ້ເຮົາຍັງບໍ່ໄດ້ຖາມນະພີ່ນ້ອງ. ແຕ່ວ່າຖ້າວ່ານ້ອງເພິ່ນວ່າ ທາງນ້ອງສອນ ອ້າຍສອນໂອເຄກະຕາມນັ້ນແຫຼະພີ່ນ້ອງ ຂຶ້ນຢູ່ກັບນ້ອງມາຍເນາະພີ່ນ້ອງເນາະ. ແຕ່ວ່າທາງນ້ອງສອນນີ້ ບໍ່ຊຽງຖາມຫຼັງໄມນີ້ວ່າ ນ້ອງເພິ່ນວ່າ ຖ້າວ່າທາງນ້ອງມາຍໂອເຄເນາະ ກໍພ້ອມພີ່ນ້ອງເນາະ ພ້ອມທີ່ຈະມາສ້າງຄອບຄົວຢູ່ນຳກັນ ຮັກແພງເບິ່ງແຍງນຳກັນ ຈັບຊ້າຍຈັບຂວາ ດຶງຊ້າຍດຶງຂວານຳກັນຫັ້ນແຫຼະພີ່ນ້ອງເນາະ. ທາງນ້ອງສອນເພິ່ນວ່ານ້ອງເພິ່ນບໍ່ໄດ້ມີໃຜນະພີ່ນ້ອງ ກໍຄືລາວຢູ່ຫັ້ນແຫຼະພີ່ນ້ອງ ເຮັດຢູ່ເຮັດກິນນີ້ເນາະ. ຖອນຫຍ້າມັນຫຍ້າສວນລາວກະ ເອົາ ດຽວເອີ້ນນ້ອງເພິ່ນເຂົ້າມາພີ້ກ່ອນພີ່ນ້ອງເອີຍ. ມັນຮ້ອນແຮງເດ້ນີ້ເນາະ. ໂອ້ ເອົາ ດຽວເອົານ້ຳເອົາໃນ ໄວ້ໃຫ້ນ້ອງເພິ່ນກ່ອນ. ໂອ້ ເອົາ ໂອ້ ແປນເບິດເລີຍພີ່ນ້ອງເອີຍ ບາດນີ້ເຫຼື້ອມມາບ ເຮົາດູແລແລ້ວມັນກະໄຄແດ່ບາດນີ້ພີ່ນ້ອງເນາະ ມັນຈັ່ງບໍ່ຢ້ານບໍ່ກົວ. ໜຶ່ງມາກະ ມັນກະອາດສະອາດນີ້ແຫຼະພີ່ນ້ອງເນາະ. ອັນນີ້ເນາະ ເຂົ້າແຮງຢູ່ພີ່ນ້ອງ ແຕກຈ້າ. ໂອເຄ ໂອເຄ ຢູ່ກ່ອນ ຢູ່ກ່ອນ. ຕິດຕາມເບິ່ງນຳກັນພີ່ນ້ອງເນາະ ຖືວ່າເປັນອີກເລື່ອງໜຶ່ງເດ້ນີ້ ທີ່ເຮົາຈະຕິດຕາມເບິ່ງນຳກັນບາດນີ້ພີ່ນ້ອງເນາະ. ເລື່ອງໃດເລື່ອງໜຶ່ງ ຖ້າວ່າທາງຜູ້ໃຫຍ່ຝາກມາຖາມນີ້ ເຮົາກໍຈະຕິດຕາມເບິ່ງນຳພີ່ນ້ອງເນາະ. ເປັນມາຈັ່ງໃດກໍ ມັນກໍຂຶ້ນຢູ່ກັບຄຳຕອບເບິດທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງ ທີ່ໄປທີ່ມາ ທີ່ມາທີ່ໄປເນາະ. ເອົາ ດຽວມີຄຳຕອບຈາກທາງນ້ອງມາຍແນ່ນອນພີ່ນ້ອງເອີຍ ດຽວຊິເຂົ້າໄປຫາທາງນ້ອງເພິ່ນຢູ່. ຖ້າວ່າເປັນໄປໄດ້ກໍ ໂອ້ ດີແລ້ວພີ່ນ້ອງເອີຍເນາະ. ມາເປັນທາງນີ້ກ່ອນ ພໍກ່ອນ ພໍກ່ອນ ກ່ອນ. ໂອ້ໂລ ບໍ່ໄດ້ຍິນເດ້ນີ້ພີ່ນ້ອງເອີຍ. ເອົາ ພໍກ່ອນ ພໍກ່ອນ ແດດແຮງ. ພໍກ່ອນ ພໍກ່ອນ ບໍ່ໄຫວ ບໍ່ໄຫວ. ພໍເນາະ ໂພດອີ່ຫຼີນີ້ ຢ້ານຝົນທະລຸລ່ວງລົງມາຢູ່ນີ້. ໂອ້ ໂອ້ ກິນຢູ່ບໍ່ສົ້ມໝາກມ່ວງ? ກິນແລ້ວ. ຮະ? ກິນແລ້ວ. ກິນອີກບໍ່? ຢາລະ. ນີ້ເດ້ນີ້ ສະບາຍດີ ສະບາຍດີ. ນີ້ ປາ ສຸກບໍ່? ບໍ່ສຸກໃດ໋ ໝາກມ່ວງເຮົາອັນນີ້ນັ້ນນີ້ ມັນຍັງມີຢູ່ໝາກໜຶ່ງ ພໍໄດ້ກິນຢູ່ ຢູ່ເທິງພຸ້ນກໍໝາກໃຫຍ່ຢູ່ນະ. ແມ່ນ ມັນສຸກກ່ອນ. ເນາະ ເອົາ ສະບາຍດີ ສະບາຍດີ ອີກຮອບໜຶ່ງເນາະພີ່ນ້ອງເອີຍ ເມື່ອຍແຮງ ມັນຮ້ອນເນາະ. ເອົາ ນັ່ງກ່ອນ ນັ່ງພັກຜ່ອນກ່ອນ ມັນບົດກໍຈັ່ງຕັດ ແລ້ວກໍຈັ່ງຄ່ອຍວ່າກັນເນາະ. ເອົາ ກິນເອົາເລີຍໝາກໄມ້ນັ້ນລະ ຈະລະລາຍ. ເອົາ ນັ່ງກ່ອນ ກິນກ່ອນ. ໂອ້ ແດດນີ້ດີນີ້ເນາະ ເນາະ ແດດແຮງນີ້ດີ ຈົນວ່າແສບບີໆເລີຍ. ເອົາລົດໄປລ້າງພີ່ນ້ອງເອີຍເນາະ ມື້ນີ້ກໍບໍ່ໄດ້ ອັນນີ້ພັງເບິ່ງ ຊິເຂົ້າໄປຫາທາງນ້ອງປູນາຢູ່ອີກຮອບໜຶ່ງ ແຕ່ວ່າຫາກເບິ່ງທາງນ້ອງເພິ່ນນີ້ກ່ອນ ມາຊ່ອຍຕັດຫຍ້າພີ່ນ້ອງ. ເອົານ້ຳນ້ອງອະ ອ້າຍບໍ່ໄດ້ແຊ່ຕູ້ເຢັນໄວ້ຊ້ຳ. ຢາລະ. ກິນບໍ່ສົ້ມນະ? ເບິ່ງເດີ. ສົ້ມ ຄ່ອຍສົ້ມ. ຫວານ. ກ້ອຍ. ຮະ ເດີ ຊິຕໍ່ແອ້ມໝາກມ່ວງກ່ອນ. ປາໂທ້ເນາະ ແດດ ແດດຮ້ອນແຮງ ຝົນຊິຕົກບໍ່ຈັກດອກອັນນີ້. ຕົກແລ້ວ ເນາະ. ມັນຊິສຸກແລ້ວເນາະ. ເອີ ໃກ້ແລ້ວເດ້ນີ້. ຮອດເດືອນນີ້ສຸກແລ້ວ. ມ່ວງອັນນີ້ມັນຢາກມັນແດ່ຈັກໜ້ອຍ. ໜ້າຈະເປັນຊ່ວງແລງພຸ້ນແຫຼະພີ່ນ້ອງ ດຽວອອກໄປວຽກງານ. ນີ້ມັນຍັງອັນນີ້ຢູ່ ຈັກໜ້ອຍກ່ອນລະ ທາງນ້ອງເພິ່ນກໍມາຕັດຫຍ້າຊ່ອຍ ເພິ່ນລົບເບິ່ງນຳນ້ອງເພິ່ນແດ່ ຈັກໜ້ອຍເອົາລົດໄປລ້າງແດ່ ມື້ນີ້ກະລົດເປື້ອນແຮງບໍ່ໄດ້ອັນນີ້. ເອົາ ກິນ ໂດຍ ເອົ້າ ໝາກມ່ວງຍັງບໍ່ມີໃນ ໂອ້ຍ ໃນເນົ່າ ຊ່າງເປັນແທ້ນີ້ ໝາກມ່ວງກໍໄດ້ເນາະ. ໝາກມ່ວງເນົ່າພີ່ນ້ອງເອີຍ. ບໍ່ໄດ້ເນົ່າ ເນົ່າບໍ່? ເນົ່າ. ເຈົ້າເບິ່ງຢູ່ຫະ ສອນ ນີ້ໃນເຄືອນີ້ເຈົ້າເຫັນຕົວເລກຍັງ? ເບິ່ງງ່າຍໆນີ້ ກ້ວຍ ມັນຢູ່ຄວາມມືດນະ ຢູ່ຊິມີເລກອອກມາແນວນີ້ເນາະ. ຈະວ່າບໍ່? ອ່ະ ໂທດເດີພີ່ນ້ອງ ໃຫ້ເບິ່ງນຳກັນນີ້. ເກົ້າ. ຮະ? ເກົ້າ. ເກົ້າບໍ່ ຄືຫ້າ? ຫ້າແມ່ນ ເກົ້າ. ຄັນເຮົາກັບຫົວລົງມາຊິຍັງຄືໄດ້ເນາະ. ມີຕົວດຽວຫັ້ນບໍ່? ອັນມະຍ່ອມມະແຍ່ມທາງລຸ່ມນີ້ເດ້ຊະ ນີ້ ອັນຂີດນີ້ຕົວນີ້ ຫຍັງນີ້ ມັນຄືເປັນແນວນີ້? ມັນຄືເລກສອງເນາະ. ສອງບໍ່? ຈັກຊິວ່າແນວໃດພີ່ນ້ອງເອີຍນະ. ໂອ້ຍ ເອົາ ວ່າກັນໄປ ເກີດໄດ້ເນາະ. ກ້ວຍມັນ ອັນນີ້ສຸກຄາເຄືອແດ່ ຕັດຕົວນີ້ ແຕ່ວ່າອັນລຳຕົວນັ້ນຍັງບໍ່ທັນໄດ້ອັນນີ້ຢູ່. ເອົາ ຕັກນຳ ສາມເມືອນຳ ຄ່ອຍເຮັດໄປໄດ້ນ້ອງເດີ ຫາບໍ່ໄດ້ລີບໄດ໋. ໂດຍ. ໄປພີ່ນ້ອງ ດຽວແຕ່ໂຊນທາງຫຼັງພີ້ເນາະ. ອັນນັ້ນອ້າຍເຂົ້າໃຈ ນຶກວ່ານັ້ນຫຼອກກະຈຽວ ອັນນັ້ນນະ. ກົກຫຼອກ ຢາຫຼາຍ. ກົກຫຼອກກະຈຽວ ກັບຢູ່ສວນນີ້ເພິ່ນປູກນີ້ກ່ຽວກັບສະໝຸນໄພພີ່ນ້ອງເອີຍ ຫຼາຍ ເປັນຫວ່ານນີ້. ຫຼາຍສະໝຸນໄພ ຫວ່ານຢູ່ແຈນີ້ ແລ້ວກໍທາງພຸ້ນກະແມ່ນ ຢູ່ຂ້າງຫຼັງພຸ້ນກະແມ່ນ ໝ່ອງທາງສານອັນຕາຍາຍ ຫຼັງ ທາງໜ້າຂ້າງໆ ເນາະ. ເວົ້າເລື່ອງຕໍ່ອີກຈັກໜ້ອຍເດີ ບໍ່ໄດ້ມີໃຜແທ້ເນາະ. ໂດຍ. ຖ້າວ່າ ຄືຖ້ານ້ອງມາຍລາວວ່າພ້ອມຄົບກັບເຈົ້ານີ້ ເຈົ້າກໍໂອເຄເນາະ? ໂອເຄແຫຼະ. ແບບວ່າເຮົາກໍຄົບຫາຄຸຍກັນກ່ອນເນາະ. ມັກມັນບໍ່ເຫຼືອ. ແຕ່ນ້ອງເພິ່ນນີ້ອາຍຸ 15 ປີ ທາງນ້ອງສອນກໍ 18 ປີ ຊິເຂົ້າ 19 ພີ່ນ້ອງເອີຍ. ແຕ່ວ່າຄົນ 18 19 ບັດສ່ຳຄົນມີປະສົບການອາຍຸ 20 ປາຍປີເດ້ ຄັນຊິເວົ້າກໍ ຄົນເຮັດວຽກເນາະ ຄັນຊິເວົ້າກໍ ຄົນເຮັດວຽກເຮັດງານ ບໍ່ຄືຄົນບໍ່ເຮັດວຽກໄດ໋ພີ່ນ້ອງ ມັນແຕກຕ່າງກັນຫຼາຍ. ນ້ອງມາຍກໍຄືກັນ ຕາມຫຼັກນີ້ເບິ່ງລາວນີ້ກໍຊິຄົນນີ້ປະມານ 16 17 ພຸ້ນແຫຼະພີ່ນ້ອງເອີຍ. ຄົນເຮັດວຽກເຮັດງານນະ ແຕ່ວ່າລາວກໍອາຍຸ 15 ປີ ຊິເຂົ້າ 15 ນີ້ແຫຼະ. ເອົາ ຄັນຮັກແພງກັນກໍລອງຄົບຫາຄຸຍກັນເບິ່ງເນາະ. ແຕ່ວ່າທາງເຈົ້ານີ້ໂອເຄແລ້ວເນາະ ຖ້າວ່າອັນທາງນ້ອງມາຍ ຖ້າວ່າຊິຄົບກັບເຈົ້ານີ້ ເຈົ້າກໍໂອເຄແມ່ນບໍ່? ໂອເຄໝົດ. ເອົາແທ້ໄດ໋ນີ້ນະ. ແທ້. ອັນນີ້ທາງອັນຜູ້ໃຫຍ່ເພິ່ນຝາກມາຖາມ ໄດ້ເວົ້າຫັ້ນແຫຼະ ຫຼັງໄມຫັ້ນແຫຼະເນາະ. ຖ້າວ່າເປັນ ຖ້າວ່ານັ້ນກະຄົບຫາຄຸຍກັນພີ່ນ້ອງເອີຍ ເປັນໄປໄດ້ກະພີ່ນ້ອງ FC ເຮົາກະເຫັນດີນຳຫຼາຍ ແຕ່ວ່າກະຢາກແຫວກແນວໄປທາງນ້ອງຫຼອກແຄແດ່. ນ້ອງໂອເຄ ເຈົ້າຮູ້ຢູ່ບໍ່? ນ້ອງລານະ ບໍ່ຮູ້ ບໍ່ເຄີຍຮູ້ຈັກບໍ່? ທາງນັ້ນບັດບໍ່ຮູ້ໄປເນາະ. ນ້ອງໂອເຄຫັ້ນອາຍຸ 25 ປີນັ້ນນະ ມັນເປັນເອື້ອຍຜູ້ນີ້ອີກບາດ. ເວົ້າເຖິງເລື່ອງປະສົບການຫາຢູ່ກິນຄອບຄົວນະ ບໍ່ຕ້ອງເວົ້າໂລດແຫຼະ ນັ້ນກະ ແກ່ກ້ວຍນີ້ກະ ໂອ້ຍ ເປັນ 10 ເຄືອໂລດແຫຼະ. ແຕ່ວ່າກໍເວົ້າເຖິງອັນນີ້ກໍທາງຜູ້ໃຫຍ່ເນາະ ໂອເຄແຫຼະພີ່ນ້ອງ. ທາງນ້ອງໄມ້ກໍຄົນຂະຫຍັນແຕ່ໃດມາ ເຮົາກໍຮູ້ຢູ່ລະ ເພາະວ່າກຳພ້າພໍ່ແຕ່ນ້ອຍນະພີ່ນ້ອງ ທາງນ້ອງເພິ່ນກໍ ແຕ່ບັດນີ້ທາງແມ່ໄດ້ຜົວໃໝ່ ທາງຢູ່ກັບອ້າຍລາວຊຸມື້ນີ້ນະ ແຕ່ວ່າກໍສ່ຳພໍ່ແທ້ໆນະ ແຕ່ວ່າເວົ້າເຖິງກໍພໍ່ແທ້ໆ ອັນພໍ່ແທ້ໆອີ່ຫຼໍນັ້ນຈາກໄປ ຢູ່ກັບພໍ່ນ້າຊຸມື້ນີ້ ໄດ້ທຳໃຫ້ເຮັດວຽກເຮັດງານ ກົດດັນແດ່ຈັກໜ້ອຍເນາະ ມັນກໍບໍ່ຄືພໍ່ແມ່ແທ້ນະ ຄືວ່າລະ ພໍ່ແທ້ຢູ່ນຳເພິ່ນ ຖ້າເປັນເຮົາກໍຕ້ອງເຮັດ ເພິ່ນບອກເຮົາກໍຕ້ອງເຮັດ ເຮົາເຮັດມັນກໍຈັກແນວໃດລະ. ມີແຕ່ລຸ້ນຊົມທາງນັ້ນເນາະ ທາງນ້ອງໄມ້ພີ່ນ້ອງເອີຍ ດຽວຊິເຂົ້າໄປຖາມທາງນ້ອງເພິ່ນຢູ່ ເປັນຈັ່ງໃດ ຖ້ານ້ອງເພິ່ນວ່າ ໂອ້ຍ ຍັງອາຍຸຍັງນ້ອຍໆຢູ່ ກໍຄົບຫາຄຸຍກັນເບິ່ງກ່ອນເນາະ. ໂດຍ ວ່າບຸນວາສະໜາມີນະພີ່ນ້ອງເອີຍ ກໍເປັນຄູ່ຄອງກັນ ຖືວ່າບຸນບໍ່ຮອດຈອດບໍ່ເຖິງ ກໍແລ້ວແຕ່ເນາະ. ໂດຍ ເວົ້າເລື່ອງຄວາມຮັກຄວາມຫຍັງ ມັນອອກໃຜບໍ່ໄດ້ເລີຍພີ່ນ້ອງເອີຍ. ເອົາກິນ ເອົາແມ່ນ້ຳເດີ. ພໍແດດແທ້ນີ້ ນັ່ງກ່ອນເດີ. ບໍ່ພ້າວໃດ ໂຊໜ້າໂຊຕາກ່ອນກໍໄດ້. ເລິກຮ້ອນນີ້ເນາະ ຮ້ອນແຮງເລີຍພີ່ນ້ອງ ຮ້ອນອົກ ລົມບໍ່ມື ຮ້ອນແຮງ ຮ້ອນແຮງ ມັນຍັງສຽງຫຍັງ? ສຽງເຂົາຂາຍຊາລາເປົາ. ໂອ້ ເອົາແມ່ ສົ້ມນີ້ ເອົາ ກິນ ມັນບໍ່ສົ້ມເນາະ ມັນແບບ ມົວໆ ມັນເນົ່າ. ເຫັນບໍ່? ມັນຈະເປັນແບບໃດລົດຊາດມັນ? ມັນຢາກສຸກແລ້ວ ມ່ວງນີ້ກະເນາະ. ແຊບ ມັນກອບນະ. ກອບຄັກຢູ່ ກອບ ແຕ່ມັນບໍ່ໄດ້ແບບຍັງໆ. ຮ້ອນ ຮ້ອນ ຮ້ອນ. ຍັງຫຼາຍເຕີບຢູ່ບໍ່ ອັນຫຍ້າມັນ? ບໍ່ໄດ້ຫຼາຍ ປະມານຄັນເຮັດນີ້ຈັກມື້ເນາະ? ສາມມື້ ສີ່ມື້ແລ້ວ. ອໍ ປະມານສາມສີ່ມື້ເນາະ. ສາມສີ່ມື້ແລ້ວ. ແຊບເນາະ. ມີແຕ່ວ່າເຮົາຕັດແຖວລອບນີ້ກໍໄດ້ບັດນີ້ ໂດຍ ໂດຍ ແຖວນີ້ກໍໄດ້ ລອບໆນີ້. ໂດຍ ແຖວນັ້ນຄັນລາງເທື່ອມັນບໍ່ທ່ວງບໍ່ທັນກໍບໍ່ເປັນຫຍັງ ມັນຢູ່ໄກຢູ່. ໂດຍ ເພາະວ່າແຖວພຸ້ນເຮົາບໍ່ໄດ້ຄ່ອຍໄປຢູ່ແລ້ວພີ່ນ້ອງ. ແຖວນັ້ນກໍ ຕັດແຖວນັ້ນກໍໜ້ອຍປົງອີກ ນີ້ຕັດແຕ່ແຖວເຮືອນນະ ມັນແປນ ເພາະວ່າຢາກ ຫຼັກໆເລີຍກໍຄືອ້າຍຢາກໃຫ້ແຖວລອບເຮືອນນັ້ນແຫຼະ. ແຖວລອບເຈົ້າລັດໂຄ້ງມານີ້ກໍໄດ້ ໂຄ້ງມານີ້ ແຕ່ພຸ້ນຄັນບໍ່ທົ່ງບໍ່ທັນກໍຢ່າມັນດອກ ເພາະວ່າຈັ່ງວ່າກັນ ຕົວນັ້ນກໍ ໂດຍ ເນາະ ເປັນໄດ ເຮົາບໍ່ໄດ້ໄປພຸ້ນຢູ່ແລ້ວ ຫຼັກເຮົາຢູ່ແຖວເຂດໆນີ້ໃຫ້ມັນແປນນະ ແຖວໝ່ອງເຮົານັ່ງຢູ່ໃນແຖວນີ້. ໂດຍ ເຮືອນເຮົາຍັງຊິງາມພີ່ນ້ອງເອີຍ. ເນາະ ນີ້ກໍແປນເຕີບແລ້ວ ຄັກແລ້ວນີ້ກໍເນາະ. ຢູ່ເຮືອນມີໝ່ອງອັນເຮັດອັນນີ້ຢູ່ບໍ່? ເຮົາຕາກເສື່ອຕາກຫຍັງມາເອົາ ຕັດເອົາໄມ້ອັນນີ້ກໍໄດ້ ໄມ້ຈັງໄພ ຢູ່ຫັ້ນກໍມີເກົ່າ. ໂດຍ ເນີ້ຍ ເຫັນບໍ່ນີ້ ແບບນີ້ ເອົາ ເຖິງວ່ານີ້ ເຈົ້າເອົາເມືອອັນເຮັດຮາວຕາກເສື່ອ ຫຼືວ່າມັດໃສ່ໝ່ອງຂ້າງໆ ບໍ່ຮ້າຍບໍ່? ຊິຮ້າຍຫຍັງ ອ້າຍເພິ່ນໃຫ້ເອົາ. ໂດຍ. ເພິ່ນບອກອ້າຍແລ້ວ. ໂດຍ. ເປັນໄມ້ຈັງໄພ ເປັນພວກອັນນີ້ແຫຼະ. ໂດຍ ດຽວຊິເອົາດອກ. ຕອນນັ້ນກໍໄດ້ ຕົວກອງຕົວນະ. ໂດຍ. ຈະມີແນວເຮັດນະ ເມືອໂລດ. ໂດຍ. ໂອ້ ເຮົາຊິອັນນັ້ນເດ້ ແບບເຮົາປູກໝາກແຕງກັບໝາກຫຍັງ. ຫັ້ນ ດີແລ້ວ ຈະເອົາເມືອເຮັດໄດ້ປະໂຫຍດ. ຕົວນັ້ນແຫຼະເຮົາຊິເຮັດ. ຕົວນັ້ນ ເຈົ້າມັດແຕ່ເຈົ້າເອົາລົດແກ່ມາເດີ ຕົວນັ້ນ. ຊັ້ນກໍຊ່ວງອາກາດເຢັນຈັກໜ້ອຍເດີ. ໂດຍ. ເພາະອ້າຍເພິ່ນກໍບອກຢູ່ພີ່ນ້ອງເອີຍ ວ່າເປັນໄມ້ຫຍັງແລ້ວກັບທາງ ໂອ້ ໃຫ້ມັນແປນແດ່ ກັບໄມ້ຫຍັງໄຜ່ພຸ້ນກໍສອງກໍບັກໃຫຍ່ ຍາກດອກ ເຮົາດູແລ ເຮົາຍິ່ງຕັດແລ້ວຍິ່ງມັນຍັງປົ່ງງາມ ໃຫ້ປະເພດນີ້. ແຕ່ວ່າເອົາຕົວນັ້ນກ່ອນ ຕົວທີ່ວ່າເພິ່ນຕັດຢູ່ຫັ້ນ ມັດຫັ້ນ ເຈົ້າກໍເອົາເມືອເຮັດຮ້າງໝາກແຕງໃຊ່ບໍ່? ໂດຍ. ລອກໆ ກໍເຮັດໝ່ອງຕາກເສື້ອຜ້າໜ້າແພເນາະ. ໂດຍ. ບອກອາເຈືອງຢູ່ເດ້ ແຕ່ອາເຈືອງກໍມາເອົາຢູ່ລອດມັນກະ ຄັນວ່າເມືອຕາກເສື້ອຜ້າໜ້າແພ ແຕ່ວ່າທາງເມຍລາວບັດຕາກໃສ່ຮາວຮົ້ວຕາໜ່າງ ມັນລົດເບິ່ງຄືບໍ່ງາມປານໃດ. ມັນແບບຍຸຍະແດ່ຈັກໜ້ອຍ. ອັນແລງກໍຈັ່ງອັນນ່າມັດເອົາ ເຈົ້າເມືອເອົາລົດອັນແກ່ກ້ວຍເຈົ້າກໍໄດ້ເດີ. ໂດຍ. ມາມັດໃສ່ ມັນຈະແກ່ເມືອງ່າຍ. ຊ່ວງແລງໆ ກ່ອນເອົາ. ອາກາດເຢັນໆ ພີ່ນ້ອງເອີຍ ພໍດີແລ້ວ ມັນແດດຮ້ອນແຮງຈັ່ງນີ້ນີ້ ມີແຕ່ເຮົາຕັດລອບໆ ຂ້າງໆ ໄປນີ້ກ່ອນກໍໄດ້. ໂດຍ. ແຕ່ພຸ້ນຄັນມັນບໍ່ນັ້ນກໍຈັ່ງວ່າກັນ ມັນຄ່ອຍໄປພຸ້ນ. ຕັດແຖວນີ້ພໍດີໝົດເລີຍແຫຼະ. ເອີ ລອບໆ ໂຄ້ງ ທາງໜຶ່ງເດ້ ຢູ່ໃນຕຸກ. ເພາະວ່າໃຫ້ທາງອາເຈືອງມາຕັດຕອນນັ້ນກໍຕັດແຕ່ລອບນີ້ແຫຼະ ຜູ້ໂຊນນັ້ນອ້າຍບໍ່ໄດ້ໃຫ້ຕັດ ເພາະວ່າເຮົາບໍ່ໄດ້ຄ່ອຍໄປຢູ່ແລ້ວນະ. ໂດຍ. ເຮົາພະຍາຍາມ ຕັດແຕ່ແຖວນີ້ເນາະ. ຕັດແຖວລິມໆ ລອບໆ ນີ້ແຫຼະ ຈູດໝ່ອງຂະຍົງຂະຫຍະ. ຕັດຢູ່ພຸ້ນສະບາຍ ເອົາໝາກມີນັ້ນ ໝາກມີຈົນຫຼົ່ນ. ຮະ? ໝາກມີ. ໝາກມີ ມີຫຼົ່ນຢູ່ໃນຫະ? ເອີ. ໂອ້ ມັນສຸກແລ້ວບໍ່ຈັກບໍ່? ສຸກແລ້ວ ໄປເບິ່ງໄປ. ໄປເອົາມາເບິ່ງໄປ. ໄປ. ໄປ ເອົາຍ່າງໄປເບິ່ງກ່ອນເດີພີ່ນ້ອງ. ໂອ້ ມັນຫຼົ່ນເນາະ. ໂອ້ຍ ພາບກະຂາວແທ້ນີ້ພີ່ນ້ອງ. ຕັດນີ້ສະບາຍ ອາຍຍ່າງໄປເອົາໝາກມີ. ເອີ ເພາະມັນກະເວົ້າເຖິງຕັດບໍ່ໄດ້ກະດີ ແຕ່ວ່າຫາກມັນກະຄືເວົ້າແຫຼະເນາະ. ຕັດໜ້ອຍເອົາອີກເລີຍ. ລອບໜ້າບັດຝົນເຊົາຕົກນີ້ ຕັດກະດີວ່າມັນດົນເດີ. ອັນນີ້ກະໂອເຄແລ້ວນີ້ກະ ໂອ້ເນາະ ແປນຄັກໆ ພີ່ນ້ອງເອີຍ. ໃຊ້ໝາກມີຫຼົ່ນບໍ່? ເອີ ໂອ້ ມັນຕົກມາແຕ່ເທິງພຸ້ນເດ້ເນາະ. ໂອ້ ປາດເບິ່ງ ເອົາມືປາດເບິ່ງບໍ່? ມັນສຸກແຕ່ມັນຍັງຢູ່ດອກຕົວນີ້ເນາະ ຍັງອ່ອນຢູ່ ມັນມີສຸກມັນຕົກລົງມາ. ຢູ່ຂ້າງລ່າງນີ້. ເອົາ ລອງໄປປາດເບິ່ງ. ໂອ້ ໜາວເນາະ. ໃຊ່ຫະ? ໜາວ. ເນົ່າບໍ່? ໂອ້ຍ ມັນຈົນເນົ່າອັນນີ້ເນາະ ມັນມີໜັງໄດ໋ນີ້ນະ. ໂອ້ຍເນາະ ມັນເນົ່າ. ໄປໆ ເນາະ ເຮີ້ຍ ເອົາ ມັນມີເນົ່າ. ຕົ້ນໄມ້ໄຜ່ ໜໍ່ໄມ້ໄຜ່ ໄຜ່ບົງເດ້ນີ້. ແຕກນີ້. ເຂົາເອົາແລ້ວໜໍ່ມັນ. ບໍ່ໄດ້ມີໃຜເອົາ ອັນນີ້ເຂົາເຈົ້າຕັດມາປູກ. ມັນຫາກ ນີ້ໆ ຊ້ອນ ນີ້ຍອດມັນແຕກເລີຍນີ້ ມັນຈະເຄຍເບິ່ງຢູ່. ແມ່ນບໍ່? ບໍ່ແມ່ນ. ແມ່ນເນາະ ບໍ່ແຕກເນາະ ຍັງເຫັນໜໍ່ໄມ້ນີ້ແຕກ ບໍ່ມີ. ເອີເນາະ ເອົາ ລໍໃຫ້ຝົນຕົກອີກຈັກໜ້ອຍເນາະ. ເອົາລະ ຕັດແຖວລອບໆພຸ້ນກໍໄດ້ເນາະ. ໂດຍ. ແຕ່ໂຊນພີ້ເອົາໄວ້ກ່ອນກໍໄດ້. ໂດຍ. ໄວ້ພຸ້ນກໍໄດ້. ກ້ວຍນີ້ ກົກຕົວໃດມັນເຖົ້າມັນຫຍັງກໍຈັ່ງຊິມາຕັດອອກໄປໜ້ອຍ ໃຫ້ມັນແປນ. ໄປຊະ ເຮົາໄປນັ່ງພັກຜ່ອນອີກກ່ອນເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເນາະ ຂອບໃຈທາງນ້ອງເພິ່ນນຳຫຼາຍໆ ພີ່ນ້ອງເອີຍ ເຫຼືອອີກຍົກສຸດທ້າຍເນາະ. ຕັດຮອບໆພຸ້ນກໍພໍແລ້ວບັດນີ້ພີ່ນ້ອງເອີຍເນາະ. ແຕ່ວ່າເຮົາຊິຕິດຕາມໂຕນີ້ພີ່ນ້ອງເອີຍເນາະ ທາງນີ້ແຫຼະພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນຝາກມາຖາມ ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ລໍລຸ້ນລໍຊົມເບິ່ງນຳກັນ ຄຳຕອບຂອງທາງນ້ອງມາຍ. ແຕ່ວ່າໂອເຄ ກໍແບບວ່າພົບຫາຄຸຍກັນເບິ່ງກ່ອນເນາະ ເພາະວ່ານ້ອງຊອນກໍວ່າ ທາງນ້ອງເພິ່ນກໍຊິຮັບໄດ້ບໍ່ວ່າຊັ້ນ. ໜຶ່ງມາກໍຄົບຫາຄຸຍກັນກ່ອນວ່າຊັ້ນເນາະ. ກໍເອົາ ດີຄືກັນພີ່ນ້ອງເອີຍເນາະ. ໄປເນາະ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ສະບາຍດີ. ໂອ້ ຮ້ອນໆ ໂອ້.